ເປັນເລົ້າເຂົ້ານ້ອຍໆ ພີ່ນ້ອງ ເຂົາກໍເອົາເຂົ້າໄວ້ນັ້ນແຫຼະເນາະ ແລ້ວກໍອັດໄວ້ປົກກະຕິພີ່ນ້ອງ. ແຕ່ວ່າຄົນໃນເຂດນີ້ນີ້ ເຂົາຈະບໍ່ໄດ້ລັກຂອງກັນເດີ ເປັນເຮືອນທີ່ວ່າເພິ່ນເຮັດມາແຕ່ດົນແລ້ວເດ້ພີ່ນ້ອງ. ເຮືອນຫຼັງນີ້ກໍຊິປະມານ 10 ປີໄດ້ແລ້ວພີ່ນ້ອງເອີຍ. ສາວໂສດບ້ານ ບ້ານຫຍັງນີ້? ບ້ານພິນເວ. ບ້ານພິນເວ. ນີ້ຄືບ້ານພິນເບ ບ້ານພິນເບເນາະຫຼ້າເນາະ. ເອົາ ອັນນີ້ຄືບ້ານພິນເບພີ່ນ້ອງເນາະ ເປັນໝູ່ບ້ານຊົນເຜົ່າປະໂກະກະໂດ. ເບິ່ງໝູ່ບ້ານເພິ່ນ ອັນນີ້ຄືໂຮງຮຽນປະຖົມສົມບູນພິນເບ. ທາງຫຼັງນີ້ຈະເປັນພູເຂົາເລີຍພີ່ນ້ອງເອີຍເນາະ. ປາດໂທ້ ພູເຂົາທີ່ວ່າສວຍສົດງົດງາມ. ມາ ຈ່າແກ້ວ ຈ່າແກ້ວ ໄປໃສ ໄປໃສ? ນ້ອງໆເຂົາຢ້ານບໍ່ໂນດ. ຈ່າແກ້ວ ຈ່າແກ້ວເດີ. ຍັງບໍ່ໄດ້ເຂົ້າໂຮງຮຽນບໍ່? ເຂົາຍັງບໍ່ທັນເຂົ້າເນາະ. ມາ ຈັ່ງກິນຂະໜົມ ກິນຂະໜົມ. ນີ້ ນ້ອງໆ ນ້ອງໆພິນເບ. ເອີຍ ກ້ອງກໍບໍ່ຢາກໂອເຄປານໃດພີ່ນ້ອງ. ມາ ມາ ຍ່າງມາ ຍ່າງມາ ມາກິນຂະໜົມພີ້ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ. ຢາຍຂະໜົມນ້ອງໆເພິ່ນກ່ອນ. ຂະໜົມກະຖືມາບໍ່ຫຼາຍພີ່ນ້ອງເນາະ. ໂອ້ ກ້ອງບໍ່ຢາກປານໃດເດີພີ່ນ້ອງ ກ້ອງບໍ່ໂນດ ບໍ່ຢາກປານໃດ ມີບັນຫາແດ່ໜ້ອຍໜຶ່ງ. ຈ່າແກ້ວ ຈັບເອົາ. ຂອບໃຈ. ໂດຍ ຂອບໃຈ. ມາເອົາ ໃຜຊິມາເອົາ? ຜູ້ໃດຊິມາເອົາ? ຜູ້ໃດຊິມາເອົາກ່ອນ? ຜູ້ນີ້ບໍ່? ເອົາ ຈັບເອົາລູກ. ຂອບໃຈ. ເອີ ຜູ້ໃດບາດນີ້ມາເອົາ? ຜູ້ເອົາ ເອົາ. ຂອບໃຈ. ໂດຍ ຂອບໃຈ. ໃສ່ເສື້ອສົ້ມ ມາ ມາ ເປາະໆ ມາ ມາ ມາ. ຂອບໃຈ. ຂອບໃຈ. ຜູ້ນັ້ນເດ້ ລູກ ມາພີ້ ມາພີ້ ຈ່າແກ້ວ ມາ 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 ເອົາໃຫ້ນ້ອງເຈົ້າເລີຍ ມາ ສອງ ສີ່ ຫົກ ໃຫ້ປະມານຄົນລະສອງສາມກ້ອນພີ່ນ້ອງເນາະ. ເອົາ ໃຫ້ນ້ອງເຈົ້ານຳເດີ. ຂອບໃຈລູກ. ເອີ ເອົາ ເຫ່ຍແລ້ວ ເຫັນບໍ່? ບໍ່ຈັບເອົາ ເຫ່ຍແລ້ວ. ເອົາ ໃຫ້ນ້ອງນຳເດີ. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງບັນຍາກາດໃນໝູ່ບ້ານພິນເບກ່ອນພີ່ນ້ອງເນາະ. ໝູ່ບ້ານພິນເບນີ້ເປັນໝູ່ບ້ານທີ່ວ່າຢູ່ໃນຫຸບເຂົາເລີຍພີ່ນ້ອງ ຢູ່ຕາມເສັ້ນທາງທີ່ຈະເຂົ້າໄປບ້ານຕັງກວນນັ້ນເອງ. ປາດໂທ້ ບາກງາມໆເລີຍພີ່ນ້ອງເອີຍ. ທາງຫຼັງນີ້ຈະເປັນພູເຂົາສູງຊັນ ແຖວໆຕີນພູນີ້ອາດຈະເປັນໄຮ່ຂອງຄົນໃນເຂດນີ້ເນາະ. ນີ້ເຫັນບໍ່? ອັນນີ້ ອັນນີ້ນີ້ຄືເຮືອນລຸ້ນເກົ່າ ຫຼືວ່າເຮືອນຄົນໃນຊົນເຜົ່າພີ່ນ້ອງເນາະ. ມາໃນປັດຈຸບັນນີ້ ເຮືອນຄົນໃນຊົນເຜົ່ານີ້ຍັງເປັນແບບນີ້ແລ້ວເນາະ. ແຕ່ກ່ອນນີ້ເຂົາຈະມຸງຫຍ້າ ມຸງໃບຕອງຄໍ ຫຼືວ່າມຸງຫວາຍນັ້ນເອງພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ມຸງກະເບື້ອງກັນໝົດແລ້ວ. ແຕ່ວ່າຮູບຊົງເຮືອນຂອງເພິ່ນນີ້ກໍຍັງເປັນເຮືອນແບບເກົ່າຢູ່ພີ່ນ້ອງເນາະ ແບບສະໄຕເກົ່າແບບຊີ້ແຫຼະເນາະ ທີ່ເຮົາເຫັນຢູ່ກັນ. ເປັນເຮືອນທີ່ວ່າເພິ່ນເຮັດມາແຕ່ດົນແລ້ວເດ້ພີ່ນ້ອງ. ເຮືອນຫຼັງນີ້ກໍຊິປະມານ 10 ປີໄດ້ແລ້ວພີ່ນ້ອງເອີຍເນາະ. ບັນຍາກາດໝູ່ບ້ານພິນເບພີ່ນ້ອງເນາະ ເປັນບັນຍາກາດດັ້ງເດີມຂອງຄົນລາວ. ສະບາຍດີ. ໂດຍ ຂໍຖ່າຍໝູ່ບ້ານແດ່ເດີ. ໂດຍ ຈັກມາເລາະຖ່າຍບັນຍາກາດໝູ່ບ້ານ. ສະບາຍດີ ສະບາຍດີ. ສະແງດເນາະ. ແມ່ນ. ໂອ້ ນັ່ງລົມນ້ອຍກັນຢູ່ເທິງເຮືອນ. ໂອ້ຍ ໜາວ ກິນເຫຼົ້າ ກິນຫຍັງ ກິນເຫຼົ້າ ກິນເຫຼົ້າເນາະ. ເອົາ ອົບອຸ່ນຮ່າງກາຍ. ເຈົ້າ ເຈົ້າ ເຈົ້າ. ແລ້ວໄຮ່ແລ້ວເນາະ. ແມ່ນ. ເອີ ປີນີ້ກໍປູກມັນບໍ່? ປູກມັນນັ້ນແຫຼະ ມັນ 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 ມັນຕົ້ນ. ມັນຕົ້ນ. ໂອ້ ທາງເຂດນີ້ ຜູ້ມີກໍມີ ຜູ້ບໍ່ມີກໍບໍ່ມີ. ໂອ້ ເຈົ້າກໍປູກບໍ່? ປູກຄືກັນ ແຕ່ນ້ອຍ. ໂອ້ ແຕ່ນ້ອຍ ບໍ່ຫຼາຍເນາະ. ບໍ່ຫຼາຍ. ເວົ້າແລ້ວ ພື້ນທີ່ຢູ່ທາງອັນເຂດອັນພູດອຍນີ້ບໍ່ມີພື້ນທີ່ຫຼາຍເນາະ. ແມ່ນ. ເອີ ເພາະວ່າບໍ່ມີທົ່ງພຽງຫຼາຍ ປູກຕາມຕີນພູໄປ. ແມ່ນ ແມ່ນບໍ່? ຕີນພູພຸ້ນ. ເອີ ພູຫຍັງເຂົາຮ້ອງພູອັນນີ້? ນີ້ໆ ພູຫຼັງບ້ານເຈົ້ານີ້. ໂອ້ ພູຫຍັງເນາະ? ວ່າບໍ່ຮູ້ລະ ພູເດຣອຍ. ພູເດຣອຍ. ເອີ ແມ່ນ. ໂອ້ ພູເດຣອຍ. ເປັນພູທີ່ຕິດກັບຊາຍແດນລາວຫວຽດເນາະ. ແມ່ນ. ໂອ້ ບັນຍາກາດດີຂະໜາດເລີຍ. ໂອ້ ແຕ່ວ່າອາກາດຢູ່ນີ້ໜາວທັງຝົນເນາະ. ໂອ້ ກາຍປາກຊ່ອງອີກ. ເອີ ກາຍແຖວນີ້ ກາຍປາກຊ່ອງພຸ້ນ. ໜາວກວ່າປາກຊ່ອງ. ແມ່ນ. ໜາວກວ່າປາກຊ່ອງ ໜາວກວ່າດາກຈຶງອີກເນາະ. ແມ່ນໆ ໆ. ໂດຍໆ ເອົາ ຂໍຍ່າງເລາະໝູ່ບ້ານໄດ້ເດີ. ເຈົ້າ ເຈົ້າ. ໂດຍໆ ເຈົ້າ ເຈົ້າ ຂອບໃຈຫຼາຍໆ. ໂດຍໆ ຢູ່ດີມີແຮງເດີ. ໂດຍ. ເຈົ້າ. ເຈົ້າ ເຈົ້າ. ໂອ້ ອັນນີ້ເພິ່ນກຳລັງເຈາະນ້ຳບາດານ. ໂອ້ ສະບາຍດີ ພີ່ນ້ອງ. ເພິ່ນກຳລັງເຈາະນ້ຳບາດານ ຢູ່ທາງເຂດພູດອຍເຮົານີ້ ເພິ່ນຈະໃຊ້ນ້ຳບາດານກັນ ຈະບໍ່ມີໄດ້ອັນນ້ຳປະປາຄືເຮົາຢູ່ທາງເຂດໃນເດ້. ທົ່ງພຽງເຮົານີ້ຍັງເອົານ້ຳງ່າຍ ແຕ່ວ່າທາງນີ້ ໂອ້ ເອົານ້ຳຍາກຂະໜາດເລີຍ. ຈັກແມັດນີ້ອ້າຍ? 30 ແມັດນະ. 30 ແມັດບໍ່ນີ້? ປາໂທ້ ເອົາລົດຈົກ ເອົາລົດແມ່ນບໍ່? ເອົາລົດ. ໂອ້ ເອົາຈັກນີ້ເລີຍ. ໂອ້ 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 ເພິ່ນເອົາຈັກອັນນີ້ເລີຍພີ່ນ້ອງ ນ້ຳບາດານເຮືອນເພິ່ນ. ກໍໄດ້ 30 ແມັດນີ້ ຍັງອີກ 5 ແມັດນີ້. ໂອ້. ມີຢູ່ນ້ຳ ມັນບໍ່ພໍ. ເຈົ້າຂອງເຮັດເອງເລີຍ ເຈົ້າຂອງເຮືອນເຮັດເອງເລີຍ. ນີ້ແຫຼະ. ໂອ້ ສຸດຍອດ ສຸດຍອດ. ນ້ຳບໍ່ພໍບໍ່? ແມ່ນ. ໂອ້ ຍັງອີກ 5 ແມັດເພິ່ນວ່າ ຫາກໍໄດ້ 30 ແມັດພີ່ນ້ອງ. ຫາກໍໄດ້ປະມານສອງກະຟຸຍນະ. ໂອ້. ເອົາເດີ ເດີ ຖືນ້ຳເດີ. ໂດຍໆ ມັນໄດ້ຈັກກະຟຸຍນີ້ເຈົ້າ? ໄດ້ສອງກະຟຸຍ ແລ້ວກໍໝົດນີ້ນະ. ກໍໄດ້ບົມໃໝ່. ຂຸດລົງໄປອີກເນາະ. ເອີ ຍັງອີກ ເຈາະອີກ. ເຈາະລົງໄປອີກ. ສຽມແລ້ວ ສຽມມັນບໍ່ພໍ ດຽວກໍໃຫ້ຢູ່ນຳເຂົານີ້. ໂອ້ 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 ແປວ່າ ໂອ້ ຖືວ່າເຈາະລົງເລິກເຕີບເນາະ 35 ແມັດ. ອັນນີ້ 35 ອັນນີ້ຍັງວ່າ 35 ຕົວນັ້ນ 40 ພຸ້ນເດ້. ໂອ້. ເພາະວ່າຢູ່ໃນບ້ານ ໝົດບ້ານນີ້ກໍມີຢູ່ 10 ບໍ່ 10 ນີ້. 10 ບໍ່. ເອີ ເຈາະເດ້. ເຈາະນີ້ບໍ່? 10 ຕົວນີ້ນີ້ລະ. ໂດຍ ໂດຍ ໂດຍ. ແຕ່ວ່າຂອງໃຜຂອງມັນນະ. ອໍ. ຊິເວົ້າກໍໄດ້. ເອີ ຫາກຈ້າງເຈາະເດ້ເນາະ ທາງນີ້ເນາະ. ແມ່ນ ຈ້າງເລີຍເນາະ. ຈ້າງຫັ້ນແຫຼະ. ໂອ້ ເຂດພູດອຍ ພີ່ນ້ອງ ຫວ່າງໜຶ່ງ 10 ປາຍລ້ານເດີພີ່ນ້ອງ. ເຈາະນ້ຳບາດານບ້ານເຮົາ ແຕ່ວ່ານ້ຳເພິ່ນນີ້ເຈາະອອກມາມັນຈະໃສໄດ້ສ່ວນຫຼາຍນີ້ເດ້. ມັນເປັນນ້ຳຖ່ານຫີນທາງເຂດນີ້. ແມ່ນໆໆ ເຫັນເດ້ຫີນນີ້. ເຫັນບໍ່ນີ້ ແມ່ນໝົດເລີຍຫີນນີ້. ເຈາະອອກມາ ແມ່ນໝົດເລີຍນີ້ຫີນ ໄດ້. ແຕ່ວ່າທາງບ້ານເຮົານີ້ມັນແມ່ນນ້ຳຖ່ານຫີນ ທາງບ້ານເຮົານ້ຳຖ່ານຊາຍ. ແມ່ນ. ທາງລຸ່ມນະ. ເຈົ້າ ອັນນີ້ເພິ່ນຢູ່ໃນພູເຂົາ ໃນພູເຂົາພີ່ນ້ອງເອີຍເນາະ. ນ້ຳມັນຖ່ານຫີນມັນຈະໃສໄວເນາະ. ແມ່ນ ໃສໄວ. ຖ່ານຊາຍນີ້ ໂອ້ ເປັນທິດ ຢູ່ແຖວລຸ່ມນະ ໃຊ້ຢູ່ເຮືອນນະເປັນທິດ. ແມ່ນ. ສ່ວນມັນຊິໃສ. ເອົາ ຂອບມົກຂອບໃຈເດີ. ໂດຍ ຍ່າງເລາະກ່ອນ. ໂດຍ ເອົາ ນີ້ກໍຄືການໃຊ້ນ້ຳຂອງຄົນໃນຊົນນະບົດເຮົາພີ່ນ້ອງເນາະ ກໍຄືເປັນນ້ຳບາດານແບບຊີ້ ໃຊ້ເຄື່ອງຈັກໃຫຍ່ໆແບບຊີ້ເລີຍເນາະ ໃນການຍ້ອນຈັກຂຶ້ນ ຈົກພຸ້ນ. ໂອ້ ເອົາອາເຈົ້າເນາະ. ເອົາ ຍ່າງເລາະໆ ພີ່ນ້ອງເອີຍ. ການລະຫຼິ້ນຂອງເດັກນ້ອຍຢູ່ໃນເຂດຊົນນະບົດເຮົາກໍຊິປະມານນີ້ເນາະ. ຊ່ວງນີ້ໜາວໆ ສະແງດສະແງດນີ້ ບາງບ້ານນີ້ເຂົາກໍຍັງມີເຄື່ອງນຸ່ງຫົ່ມໄດ໋ເນາະ ເສື້ອກັນໜາວເນາະ. ບາງຄົນນີ້ບໍ່ມີ ຄືຜູ້ນັ້ນບໍ່ມີເສື້ອກັນໜາວ ຜູ້ນີ້ຍັງມີເສື້ອກັນໜາວໄດ໋ນີ້. ໂອ້ ອາກາດໜາວ ເຈົ້າບໍ່ສະແງດບໍ່? ໜາວ. ໂອ້ ເປັນບັນຍາກາດທີ່ວ່າຫາເບິ່ງໄດ້ຍາກພີ່ນ້ອງເອີຍເນາະ. ກິດຈະກຳຊ່ວງນີ້ມັນບໍ່ມີຫຍັງຫຼາຍ ຊາວບ້ານເຂົາເຈົ້າໜາວ ໃຜກໍຢູ່ເຮືອນຢູ່ຊານໃຜມັນເລີຍ. ສະບາຍດີແມ່ເອີຍ ອາກາດໜາວ. ເອົາ ນີ້ຄືເຮືອນຂອງຄົນໃນເຂດຊົນນະບົດ ສ່ວນຫຼາຍເຂົາຈະໃຊ້ນ້ຳບາດານເດ້ ເຂົາເຈາະໃກ້ໆກັນເລີຍພີ່ນ້ອງ. ນີ້ເຫັນບໍ່ ເຂົາຈະເຈາະໃກ້ໆກັນເລີຍແບບຊີ້ແຫຼະ ນ້ຳບາດານ. ໂຕນີ້ໜ້າຈະເປັນຂອງໂຄງການເນາະ ໜ້າຈະເປັນຂອງໂຄງການ ແລະ ໂຕນັ້ນນີ້ໜ້າຈະເປັນຂອງເຈົ້າຂອງຕົວເອງພີ່ນ້ອງເນາະ. ໂອ້ ສະບາຍດີ ທາງນີ້ຟັງເພງໄປພ້ອມ ເຮັດວຽກໄປພ້ອມ. ສະບາຍດີ ສະບາຍດີ. ໂອ້ ກຳລັງເຮັດພີເລີ. ໂອ້ ຟັງເພງໄປພ້ອມ. ກຳລັງເຮັດຫຍັງ? ເຮັດແປງເຮືອນ. ໂອ້ ເຮັດຝາເຮືອນ ເອົາໄມ້ພາງມາເຮັດເນາະ. ເອີ ເພິ່ນກຳລັງເຮັດຝາເຮືອນພີ່ນ້ອງ ແປງເຮືອນ ເຮັດເອງເລີຍ ຕີແປໆເນາະ ຕີແປໆ ແລ້ວກໍສານ. ເອີ ທາງນີ້ພູມປັນຍາຊາວບ້ານເຂົາເຈົ້າຄັກໄດ໋ພີ່ນ້ອງເອີຍ. ທາງບ້ານເຮົານີ້ບໍ່ໄດ້ ຕ້ອງໄດ້ເສຍເງິນຢ່າງດຽວໃນເມືອງ. ເອົາ ຂອບມົກຂອບໃຈ. ວ່າຈະຢູ່ຂ້າງໃນພີ່ນ້ອງເນາະ ແຕ່ວ່າເພິ່ນກໍຍັງມີຮ້ານຂາຍເຄື່ອງໄດ໋ ຢູ່ທາງບ້ານເພິ່ນນີ້ເນາະ. ນີ້ເຮືອນຊານເພິ່ນ ອັນນີ້ຈະເປັນເຮືອນໄມ້. ເມື່ອກ່ອນນີ້ເຂົາຈະປຸກຫຼັງນີ້ກ່ອນພີ່ນ້ອງ ນີ້ປະມານນີ້ ຫຼັງນີ້ກ່ອນເນາະ. ແຕ່ມາປັດຈຸບັນນີ້ເຂົາກໍປຸກຕໍ່ເຊື່ອມໃສ່ກັນອີກຫຼັງໜຶ່ງ ກໍເປັນຫຼັງນີ້ພີ່ນ້ອງ ເປັນຫຼັງໃຫຍ່ເນາະ ແລ້ວກໍຂາຍເຄື່ອງໄວ້ພ້ອມເນາະ. ນີ້ ປ້າ ສະບາຍດີ ປ້າ ໜາວເນາະ. ຈະ ຈົ້າຂອງຮ້ານກໍໜາວນອນຢູ່ໃນພຸ້ນ ຂາຍເຄື່ອງໄວ້ພ້ອມພີ່ນ້ອງ ຄັກອີ່ຫຼີເນາະ. ນອນກັບລູກຊາຍເພິ່ນ ລູກຊາຍລູກສາວ. ເຈົ້າຊື້ຫຍັງ? ຊື້ຂະໜົມບໍ່? ເພິ່ນຊິຊື້ຂະໜົມ. ເອົາຂະໜົມຍັງ? ໂອ້ ຂະໜົມຕົວໃດ? ເຈົ້າ ອັນນີ້ລູກຊາຍເຈົ້າຕິ? ບໍ່. ບໍ່ແມ່ນເນາະ. ບໍ່. ເຈົ້ານີ້ເປັນກະມູນ ເຂົາວ່າຈັ່ງຊັ້ນ ເປັນຜູ້ສາວ. ເອົາ ອ້າຍຖາມແດ່ ອ້າຍຖາມແດ່ ກະເທີນມາຮອດຮ້ານແລ້ວ. ນ້ອງສາວຊື່ຫຍັງ? ຊື່ມິດ. ຊື່ມິດ. ໂດຍ ປີນີ້ອາຍຸຈັກປີແລ້ວ? ຂໍອະນຸຍາດຖາມ. 18. 18 ແນ່ ເປັນສາວແລ້ວເດີພີ່ນ້ອງ ທາງນີ້ເດີ 18 ປີ. ມີຄົນມາລົມແລ້ວບໍ່? ຍັງ. ຍັງ. ສາວໂສດບ້ານຫຍັງນີ້? ບ້ານພິນເບ. ບ້ານພິນເບ. ໂດຍ. ບ້ານພິນບີ ພິນເບ ພີ່ນ້ອງເນາະ. ອັນນີ້ຄືຮ້ານເພິ່ນ ເພິ່ນເຝົ້າຮ້ານ. ອັນນີ້ຮ້ານເຈົ້າເອງບໍ່? ແມ່ນ. ເຈົ້າເປັນເຈົ້າຂອງຮ້ານເລີຍແມ່ນບໍ່? ແມ່ນ. ແນ່ ເອົ້າ ເພິ່ນໂສດພີ່ນ້ອງ ເປັນເຈົ້າຂອງຮ້ານອີກນີ້. ຖ້າວ່າໃຜໂສດ ເອົ້າ ມາຫຼິ້ນບ້ານເພິ່ນໄດ້ເດີ ມາຊື້ເບຍຊ່ອຍເພິ່ນ ຊື້ຂະໜົມຊ່ອຍເພິ່ນເນາະ. ວັນທີ 30 ແມ່ນບຸນພະບ້ານຂ້ອຍ. ເຮີ ວັນທີເທົ່າໃດກໍ? ວັນທີ 30 ນີ້ແຫຼະ. ບຸນເພິ່ນເຮັດຫຍັງ? ບຸນບ້ານ. ບຸນບ້ານ. ແມ່ນ. ໂອ້ ອ້າຍມາໄດ້ບໍ່? ໄດ້. ໄດ້ເນາະ ຄົນນອກມາໄດ້ເນາະ. ເພິ່ນເຮັດຫຍັງແດ່? ເພິ່ນເຮັດຫຍັງແດ່ໃນບ້ານນີ້ ມີບຸນນະ? ເຂົາເຮັດອັນແບບເຂົາຂາຍ ຂ້າງົວແບບເຂົາກິນຫັ້ນນະ. ໂອ້ ເຂົາເຮັດເວງເຮັດຫຍັງຫັ້ນນະ. ເຂົາຮ້ອງວ່າບຸນຫຍັງ? ບຸນງະບໍ່? ແມ່ນ. ກິນງະ. ແມ່ນ. ໂອ້ ບຸນງະ. ວັນທີ 30 ພີ່ນ້ອງ. ວັນທີ 30. ໂອ້ ຫຼາຍບ້ານເດ້ເຂົາຊິຈັດນີ້ເນາະ. ມີປະມານຈັກບ້ານຈັດຄືກັນ? ສອງບ້ານ ບ້ານປັນໄຕແດ່. ບ້ານປັນໄຕກັບບ້ານເຈົ້າ. ແມ່ນ. ດຽວເນາະ ຖ້າວ່າມີເວລາວ່າງ ໂອໂນຊິມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ. ຄືອ້າຍມານີ້ກໍໄດ້ເນາະ. ໂດຍ. ໄດ້. ໂດຍ ອ້າວ ຂອບໃຈ. ຊື່ນ້ອງຫຍັງກໍ ເວົ້າດັງໆແດ່. ຊື່ມິດ. ຊື່ມິດເດີພີ່ນ້ອງເດີ ສາວມິດ ບ້ານພິນເບ. ວ່າງໆມາຊື້ຂອງ ຊື້ເຄື່ອງ ຊື້ຂະໜົມຊ່ອຍເພິ່ນ ຊື້ເບຍ ຊື້ເຫຼົ້າຊ່ອຍເພິ່ນເດີ. ຂອບໃຈເດີ. ໂດຍ ໂດຍ ຂອບໃຈຄືກັນ. ໂດຍ ອັນນີ້ເດັກນ້ອຍຢູ່ບ້ານພິນເບ ເພິ່ນມາຊື້ຂະໜົມ. ເອົາ ຍ່າງກັນຕໍ່ພີ່ນ້ອງ ເບິ່ງພາບບັນຍາກາດເນາະ. ນີ້ແຫຼະ ວິຖີຊີວິດໃນຊົນນະບົດເຮົາກະເປັນບັນຍາກາດທີ່ວ່າຄັກພີ່ນ້ອງເນາະ. ອາກາດຢູ່ນີ້ແມ່ນອາກາດທີ່ວ່າປອດໂປ່ງເນາະ ອາກາດປອດໂປ່ງ ບໍ່ມີມົນລະພິດເດີພີ່ນ້ອງ ຢູ່ທາງເຂດນີ້ນີ້ເນາະ. ເພາະວ່າໂຮງຈັກໂຮງງານນີ້ບໍ່ມີພີ່ນ້ອງ ບໍ່ມີ ແລ້ວກໍບໍ່ໄດ້ຢູ່ໃກ້ແຖວບ້ານເພິ່ນ. ເບິ່ງນີ້ ບັນຍາກາດໝູ່ບ້ານເພິ່ນໃນຫຸບເຂົາ. ດຽວນີ້ຝົນຕົກເດ້ພີ່ນ້ອງ ດຽວນີ້ຝົນຕົກເນາະ ອາກາດນີ້ໜາວໆເຢັນໆ ຝົນຝອຍ ເຫັນບໍ່? ຂ້າງໜ້ານີ້ກໍຄືໝູ່ບ້ານພິນເບ ແມ່ນໝົດເລີຍພີ່ນ້ອງ ອ້ອມໄປພຸ້ນ ພຸ້ນ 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 ແມ່ນໝົດເລີຍພຸ້ນເນາະ. ບໍລິເວນເດີ່ນໂຕນີ້ນີ້ຈະເປັນເດີ່ນກາງບ້ານທີ່ວ່າຊາວບ້ານເຂົາເຈົ້າຈະເຮັດງານເນາະ ກິນງະ ເຂົາຮ້ອງ ທາງເຂດນີ້ເຂົາຈະຮ້ອງວ່າກິນງະກັນພີ່ນ້ອງເນາະ. ວັນທີ 30 ນີ້ແຫຼະ ເພິ່ນຈະຈັດງານກິນງະເນາະ ງານກິນງະເດີພີ່ນ້ອງ. ຖ້າວ່າໃຜວ່າງກໍມາຫຼິ້ນໄດ້ເນາະ ຢູ່ທາງເຂດເມືອງສະໝວຍ ແຂວງສາລະວັນ. ແຕ່ວ່າບ່າວໂນດອາດຈະວ່າງບໍ່ວ່າງກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ. ຖ້າວ່າງແລ້ວບ່າວໂນດຈະມາຖ່າຍທຳໃຫ້ເບິ່ງ ເພາະວ່າທາງເຂດນີ້ນີ້ ຖ້າເຂົາກິນນີ້ ມັນຈະເປັນວິຖີຊີວິດແບບດັ້ງເດີມອະລໍອະລີເດ້ພີ່ນ້ອງເອີຍ ຂອງຄົນໃນເຂດນີ້ເນາະ. ເປັນຮີດຄອງປະເພນີ 1 ປີຈະມີໜຶ່ງຄັ້ງ. ຢູ່ທາງເຂດນີ້ຈະມີບ້ານບັນໄຕກັບບ້ານພິນເບນີ້ແຫຼະພີ່ນ້ອງ ທີ່ວ່າເພິ່ນຈັດງານເນາະ. ສະບາຍດີ ສະບາຍດີ. ເບັນຊວນບໍ່? ເບັນຊວນ ເບັນຊວນກໍສະບາຍດີແມ່ນບໍ່? ບັນເນາະ ເບັນ ບັນຊວນ ບັນຊວນ. ເຫັນລາວຢູ່ໃນຫົນທາງເມື່ອກີ້ນີ້ ຈື່ລາວໄດ້ຢູ່. ຕົ້ມໝີ່ ເອົ້າ ຄິດວ່າເປັນຮ້ານຂາຍເຄື່ອງ ບໍ່ແມ່ນເນາະ? ບໍ່ໄດ້ຂາຍເຄື່ອງເນາະ. ຕົ້ມໝີ່ກິນເຂົ້າທ່ຽງ. ໂອ້ ທ່ຽງແລ້ວນີ້ພີ່ນ້ອງ ກິນເຂົ້າທ່ຽງແລ້ວ. ສະບາຍດີແມ່. ສະບາຍດີ. ອັນນັ້ນລູກສາວບໍ່ ລູກໃພ້? ລູກສາວ. ລູກສາວ. ລູກສາວມາຢູ່ນຳແມ່? ຢູ່ນຳແມ່. ໂອ້ ບໍ່ໄດ້ໄປຢູ່ນຳຜົວ? ບໍ່. ຢູ່ນຳແມ່. ເບິ່ງແມ່ເນາະ ແມ່ອາຍຸແກ່ແລ້ວ. ອັນນີ້ເດ້ ນ້ອງສາວ ນ້ອງສາວຫຼ້າບໍ່? ນ້ອງສາວແທ້ໆບໍ່? ບໍ່ ນ້ອງສາວ ອັນ ບ້ານໃກ້ເຮືອນຄຽງ ແມ່ ພີ່ນ້ອງກັນ ພີ່ນ້ອງ. ປິ່ນໜ້າມາໃສ່ກ້ອງອ້າຍແດ່ ອາເຕີຍ ລາວອາຍ ລາວອາຍກ້ອງ. ນ້ອງສາວຊື່ຫຍັງ? ຫຼ້າ. ຊື່ຫຼ້າ. ອາຍອີຫຍັງ? ອາຍຫຍັງເນາະ? ບໍ່ໄດ້ອາຍ. ອາ ປິ່ນວ່າບໍ່ອາຍກະ ບໍ່ໄດ້ອາຍກ້ອງ ອາຍອ້າຍ. ອາຍອ້າຍບໍ່? ອາຍອ້າຍເຮັດຫຍັງ? ອ້າຍຍັງບໍ່ອາຍ. ບໍ່ຕ້ອງອາຍດອກ ມີແຕ່ເດັກນ້ອຍຢ້ານ. ໄປຫາເດັກນ້ອຍຍັງໄດ້ ເດັກນ້ອຍແລ່ນປົບເຂົາ ຢ້ານເປັນ ວ່າເປັນແພດເປັນໝໍ. ຂ້ອຍທຳອິດເຫັນຢູ່ອັນຫົວ ຄິດວ່າອ້າຍພວກຝຣັ່ງ ອັນນັ້ນກໍສູງ ຝຣັ່ງບໍ່? ແມ່ນ ເອະ ຝຣັ່ງບໍ່ນີ້? ຄົນລາວ. ເຫັນອ້າຍນີ້ວ່າ ໂອ້ ເບິ່ງແລ້ວຄົນລາວ ຄົນລາວ. ເບິ່ງທາງຫຼັງຄືຄົນຝຣັ່ງ ເພາະວ່າສູງ ຄືຄົນຕ່າງປະເທດເນາະ. ແມ່ນ ຄິດວ່າ ຕື່ນແລ້ວເນາະ. ໂອ້ ຕ່າງປະເທດມາສຳຫຼວດອີຫຍັງເນາະ. ບັດອ້າຍຫັນຫຼັງມາ ໂອ້ ຄົນລາວ ຄົນລາວ. ເອົາໄປແລ້ວ ສະແງດເນາະ ສະແງດແລ້ວ ສະແງດ ສະແງດ. ໜາວອີ່ຫຼີພີ່ນ້ອງ. ທາງນີ້ໃຊ້ນ້ຳບາດານບໍ່ ຫຼືວ່ານ້ຳຫ້ວຍຄືກັນ ເວລາໃຊ້ນ້ຳ? ແຕ່ກ່ອນກໍນ້ຳບາດານ ຍາມນີ້ໃຊ້ນ້ຳອັນເຈາະເອົາ. ໂອ້ ໂອ້ ເຈາະນ້ຳເອົາເນາະ. ຖືວ່າໄຄກວ່າເກົ່າເນາະ. ໄຄກວ່າເກົ່າແລ້ວ. ເອົາຕາມສະບາຍເລີຍ ເພິ່ນຄືຊິຫິວເຂົ້າ. ບໍ່ ຍັງບໍ່ທັນກິນ. ເຮືອນຊານເພິ່ນກໍຄືເຫັນເນາະ. ເຮົາມາຫຼັງໆນີ້ກໍຊິເປັນເຮືອນແບບຊົງແບບດັ້ງເດີມຢູ່ລຽນໆກັນເລີຍ. ອັນນີ້ກໍຄືເຮືອນພີ່ນ້ອງ ເຮືອນອ້າຍ ເຮືອນພໍ່ ເຮືອນແມ່ຕ່າງໆ ກໍຢູ່ໃກ້ໆກັນ ຄືໆກັນນີ້ເນາະ. ນີ້ ເປັນເຮືອນແບບດັ້ງເດີມອີ່ຫຼີ ອັນນີ້ນະ. ອັນນີ້ຈະເປັນເຮືອນຄົວພີ່ນ້ອງ. ອັນນີ້ຈະເປັນເຮືອນຫຼັງໃຫຍ່ເນາະ. ເຮືອນຫຼັງໃຫຍ່ແບບຊີ້ນີ້ຈະເປັນເຮືອນທີ່ເຂົາເຈົ້າເຮັດມາແຕ່ດົນໆແລ້ວໃດ໋ ໄດ້ 10 ປີ 20 ປີແລ້ວພີ່ນ້ອງເນາະ. ນີ້ ເຫັນບໍ່ ລວດລາຍເຮືອນຂອງເພິ່ນນີ້ຈະບໍ່ຄືກັບລວດລາຍເຮືອນທາງບ້ານເຮົາ ຈະເຮັດເກີຍອອກມາແບບຊີ້ເນາະ. ເກີຍອອກມາແລ້ວຈະມີລວດລາຍແບບຊີ້ ລັອກໆແລັກໆ ພີ່ນ້ອງເອີຍເນາະ. ສົມກັບເປັນເຮືອນຊົນເຜົ່າອີ່ຫຼີອັນນີ້ນະ. ເບິ່ງ ເພິ່ນຟັງເພງຫຍັງພີ່ນ້ອງເອີຍ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງເດີ. ໂອ້ ສະບາຍດີພໍ່ເອີຍ. ໂອ້ ສະບາຍດີ ສະບາຍດີ. ສະແງດເນາະ. ໂອ້ ສະແງດລະຢູ່ເຮືອນ. ບ່າວໂນດອາດຈະບໍ່ໄດ້ຂຶ້ນໄປເດີພີ່ນ້ອງ ເພາະວ່າບ່າວໂນດປຽກ ໂຕເປື້ອນແດ່ ບໍ່ກ້າຂຶ້ນເຮືອນເພິ່ນ. ໂອ້ ຟັງພາສາຫວຽດ ພາສາຫວຽດບໍ່ນະ? ຮະ? ພາສາຫວຽດບໍ່ນະ? ບໍ່. ເພງຊົນເຜົ່າ. ເພງຫວຽດນະ. ໂອ້ ເພງຫວຽດນາມ. ໂອ້ ຫວຽດນາມແຕ່ກ່ອນ. ໂອ້ ເພງຫວຽດນາມແຕ່ກ່ອນ. ໂອ້ ເຂົ້າໃຈບໍ່ພໍ່? ເຂົ້າໃຈເນາະ. ບໍ່ປານໃດນະ. ໂອ້ ເຂົ້າໃຈຢູ່ ເຂົ້າໃຈບໍ່ຫຼາຍ. ບໍ່ຫຼາຍນະ. ໂອ້ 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 ພໍ່ເພິ່ນຟັງພາສາຫວຽດນາມ ຟັງຂ່າວຫວຽດນາມ ລືມແລ້ວເນາະ. ຫຼັງຈາກສົງຄາມແລ້ວ ແລ້ວກໍມາຢູ່ລາວ ແລ້ວກໍປະເລີຍແມ່ນບໍ່? ສົງຄາມຢູ່ກັບນຳລາວ. ຢູ່ນຳຫວຽດ. ແລ້ວກໍມາພີ້ ແລ້ວກໍລືມພາສາຫວຽດແດ່. ພາສາຫວຽດ ໄດ້ບໍ່ຫຼາຍ. ບໍ່ຫຼາຍນະ. ພໍໄດ້ເນາະ. ພາສາລາວແຮງ ບໍ່ຢາກໄດ້ເລີຍ. ບໍ່ຮູ້ນະ. ທາງພໍ່ເພິ່ນນີ້ເປັນຄົນລຸ້ນເກົ່າພີ່ນ້ອງ. ເພິ່ນນີ້ແຕ່ກ່ອນເພິ່ນຢູ່ຫວຽດ ແລະເພິ່ນເກັ່ງພາສາຫວຽດເນາະ. ແຕ່ພາສາລາວນີ້ບໍ່ເກັ່ງປານໃດ. ຖ້າວ່າເປັນພາສາຊົນເຜົ່າ ຄືພາສາປາໂກະນີ້ ເພິ່ນກໍເກັ່ງເນາະ. ແມ່ນຢູ່. ເອົາ ເປີດເລີຍພໍ່ ເປີດໂລດ ເປີດໂລດ ເປີດເລີຍ. ເປີດເພງບໍ່? ເປີດເພງພາສາຫວຽດດູ. ອັນນີ້ເພງລູກທຸ່ງຂອງຫວຽດເດີພີ່ນ້ອງ. ນີ້ ເຫັນບໍ່? ອັນນີ້ຈະແມ່ນເພງລູກທຸ່ງຫວຽດ. ເສຍດາຍບໍ່ຮູ້ຄວາມ. ເຂົ້າໃຈນ້ອຍໆເນາະ. ເຂົ້າໃຈບໍ່ຫຼາຍ. ຢູ່ກັບລາວກໍບໍ່ຮູ້ຄວາມ. ຍາກເດ້ ປາກຍັງເວົ້າກໍບໍ່ຮູ້. ເຂົ້າໃຈບໍ່ຫຼາຍເນາະ ເຂົ້າໃຈນ້ອຍໆ. ບໍ່ຫຼາຍ. ຂອບມົກຂອບໃຈພໍ່ເອີຍ. ໂດຍ ໂດຍ ໂດຍ. ເອົາ ເຮືອນຊານຢູ່ທາງເຂດນີ້ນີ້ ຈະເປັນເຮືອນຊານຊົງເກົ່າພີ່ນ້ອງເນາະ ແລະການຫຸງເຂົ້າດັງໄຟຕ່າງໆຂອງຊາວບ້ານເຂົາເຈົ້າ ເຂົາຈະໃຊ້ຟືນ ຫຼືວ່າໃຊ້ໄມ້ພີ່ນ້ອງ ເປັນເຊື້ອເພີງເນາະ ໃນການຫຸງເຂົ້າ ໜຶ້ງເຂົ້າພີ່ນ້ອງ ແຕ່ງຢູ່ຄົວກິນຕ່າງໆ ເປັນຟືນແບບຊີ້. ຟືນແບບຊີ້ນີ້ ມາໃນຊ່ວງນີ້ອາດຈະເປັນໄມ້ຢາງບົງພີ່ນ້ອງເນາະ ອາດຈະແມ່ນໄມ້ຢາງບົງ ແຕ່ວ່າຊ່ວງກ່ອນໆ ແຕ່ຄາວແຕ່ກີ້ນີ້ ໜ້າຈະເປັນອັນນັ້ນພີ່ນ້ອງ ໜ້າຈະເປັນອັນນ່າ ໄມ້ມາແຕ່ໄຮ່ແຕ່ສວນເນາະ ຜູ້ຍິງຈະແບກອາຈ້ອຍ ຫຼືວ່າກະພາງເນາະ ແບກໄປ ແລ້ວກະແບກໄມ້ມາພ້ອມພີ່ນ້ອງເນາະ ຫຼັງຈາກໄປໄຮ່ໄປສວນນີ້. ອັນນີ້ຄືເຊື້ອເພີງທີ່ວ່າເພິ່ນເອົາໄວ້ແຕ່ງຢູ່ຄົວກິນ ເຕັມຢູ່ກ້ອງຕາລ່າງນີ້ແມ່ນໝົດເລີຍພີ່ນ້ອງເນາະ. ເຫັນແບບຊີ້ນີ້ບໍ່ແມ່ນເຮືອນເດີພີ່ນ້ອງ ໂຕນີ້ຈະເປັນເລົ້າເຂົ້າ ຫຼືວ່າຍຸງຄາວ. ເລົ້າເຂົ້າແບບຊີ້ນີ້ ຊາວບ້ານເຂົາເຈົ້າຈະປະໄວ້ໄກໆເຮືອນ ບໍ່ໄດ້ຢູ່ໃນເຮືອນເຂົາເຈົ້າພີ່ນ້ອງເນາະ. ບໍ່ຄືກັບຊົນເຜົ່າບຣູ ບາງຫຼັງຄາເຮືອນ ເຂົາເຈົ້າຈະເອົາເຂົ້ານີ້ໄວ້ໃນເຮືອນໃນຊານພີ່ນ້ອງເນາະ ຫຼືວ່າທາງຕາໂອ້ຍເນາະ ເອົາໄວ້ໃນເຮືອນໃນຊານກໍມີ. ບາງຫຼັງຄາເຮືອນທີ່ເຮັດພີ່ນ້ອງເນາະ ບາງບ້ານທີ່ເຮັດ ແຕ່ວ່າມາໃນຫວ່າງນີ້ນີ້ ເຂົາເຈົ້າຈະບໍ່ໄດ້ເອົາເຂົ້າໄວ້ໃນເຮືອນໃນຊານພີ່ນ້ອງ. ເລົ້າເຂົ້າເຂົາ ຫຼືວ່າຍຸງເຂົ້ານີ້ ຈະເປັນເລົ້າເຂົ້າທີ່ວ່າບໍ່ມາດຕະຖານພີ່ນ້ອງເນາະ ຄືເຫັນເປັນເລົ້າເຂົ້ານ້ອຍໆພີ່ນ້ອງ ເຂົາກໍເອົາເຂົ້າໄວ້ນັ້ນແຫຼະເນາະ ແລ້ວກໍອັດໄວ້ປົກກະຕິພີ່ນ້ອງ. ແຕ່ວ່າຄົນໃນເຂດນີ້ນີ້ ເຂົາຈະບໍ່ໄດ້ລັກຂອງກັນເດີພີ່ນ້ອງ ເຂົາຈະບໍ່ໄດ້ລັກເຄື່ອງກັນ ຫຼືວ່າລັກເຂົ້າຂອງຕ່າງໆ ຈະເປັນເຂົ້າຕ່າງໆນີ້ ເຂົາຈະບໍ່ໄດ້ລັກ ເພາະວ່າທາງເຂດນີ້ນີ້ ເຂົາຈະນັບຖືສາສະໜາຜີພີ່ນ້ອງເນາະ. ຖ້າວ່າລັກຂອງກັນ ຖ້າວ່າຈັບໄດ້ ຕ້ອງໄດ້ເສຍງົວເສຍຄວາຍພີ່ນ້ອງເນາະ ໄໝພໍ່ແມ່ ແລ້ວກໍເຂົ້າຄຸກພ້ອມໄດ໋ພີ່ນ້ອງເອີຍ ທາງເຂດນີ້ໄດ໋. ເອົາ ເຫັນບໍ່ ຄືເລົ້າເພິ່ນນີ້ກໍເປັນເລົ້າທີ່ວ່າບໍ່ໄດ້ມາດຕະຖານ ແຕ່ວ່າບໍ່ມີໃຜມາລັກດອກ ເຂົ້າກໍເຕັມແຫຼະຢູ່ໃນເລົ້າພີ່ນ້ອງເນາະ. ນີ້ຄືກັນພີ່ນ້ອງເອີຍ ແຕ່ວ່າທາງບ້ານເຮົາແມ່ນີ້ ເຮົາໄປເຂດຢູ່ໃນເມືອງນີ້ ເຈົ້າຊິປະເຂົ້າໄວ້ຈັ່ງຊີ້ນີ້ ໂອ້ຍ ຊິໄປໄດ້ພີ່ນ້ອງ ເສຍໝົດແຫຼະເຂົ້ານີ້ເນາະ ເຂົາລັກໄປຂາຍຈົນໝົດແຫຼະພີ່ນ້ອງເອີຍເນາະ ບໍ່ໄດ້ກິນແລ້ວແຫຼະ. ທີ່ວ່າໄຫຼມາແຕ່ຫວຽດນາມພຸ້ນໃດ ແມ່ນ້ຳອັນນີ້ ແມ່ນ້ຳອີເມີຍເນາະ ເປັນຫວ່າງທີ່ວ່າຊາວບ້ານເຂົາເຈົ້າໃຊ້ນ້ຳ ສຳລັບຄົນທີ່ວ່າບໍ່ມີນ້ຳບາດານພີ່ນ້ອງເນາະ ສຳລັບຄົນທີ່ບໍ່ມີນ້ຳບາດານ ບໍ່ມີນ້ຳອອກບໍ່ຕ່າງໆ ເຂົາຈະໃຊ້ນ້ຳຕົວນີ້ໃນການອາບນ້ຳພີ່ນ້ອງ ອາບນ້ຳ ຊັກເຄື່ອງພີ່ນ້ອງເນາະ ເຂົາໃຊ້ແມ່ນ້ຳຕົວນີ້ແຫຼະເນາະ. ເຮົາມາໃນຊ່ວງນີ້ນ້ຳມັນບໍ່ຢາກໃສພີ່ນ້ອງ ນ້ຳມັນບໍ່ຢາກໃສ ນ້ຳມັນເປື້ອນ ແດງຂຸ້ນເລີຍ. ແຕ່ວ່າເຮົາມາຊ່ວງປະມານເດືອນ 4 ເດືອນ 5 ເນາະ ເດືອນ 4 ເດືອນ 5 ນ້ຳມັນຈະໃສ ນ້ຳມັນຈະໃສກວ່ານີ້. ອັນນີ້ມັນຍັງແດງ ມັນຂຸ້ນໝົດເລີຍພີ່ນ້ອງເນາະ. ອ້າວ ພີ່ນ້ອງເນາະ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ໝູ່ບ້ານພິນເບ. ໝູ່ບ້ານພິນເບກໍຄືເຫັນແຫຼະ ເປັນໝູ່ບ້ານນ້ອຍໆ ພີ່ນ້ອງເນາະ ຢູ່ທ່າມກາງຫຸບເຂົາ ທີ່ຈະໄປຊາຍແດນລາວຫວຽດນາມເນາະ. ເປັນໝູ່ບ້ານທີ່ວ່າ ເປັນໝູ່ບ້ານຊົນເຜົ່າປາໂກະກາໂດພີ່ນ້ອງ. ໝູ່ບ້ານນີ້ເຖິງວ່າຈະມີໄຟຟ້າ ນ້ຳບາດານເນາະ ເຖິງວ່າຈະມີສັນຍານໂທລະສັບ ແຕ່ວ່າການໃຊ້ຊີວິດຂອງຊາວບ້ານເຂົາເຈົ້ານີ້ກໍຍັງດັ້ງເດີມແບບເກົ່າດັ້ງເດີມພີ່ນ້ອງ ບໍ່ປະບໍ່ຖິ້ມປະເພນີອັນເກົ່າແກ່ແຕ່ລຸ້ນພໍ່ລຸ້ນແມ່ຂອງເຂົາເນາະ. ກໍຄືວັນທີ 30 ນີ້ ຊາວບ້ານເຂົາເຈົ້າຈະມີການກິນງະພີ່ນ້ອງ ກໍຄືການກິນປີໃໝ່ເນາະ ສຳລັບຄົນໃນຊົນເຜົ່າພີ່ນ້ອງ. ໃຜຢາກມາຫຼິ້ນມາທ່ຽວກໍມາໄດ້ເດີພີ່ນ້ອງ ໃນວັນທີ 30 ນີ້ແຫຼະເນາະ 30 ເດືອນ 12 ນີ້ແຫຼະພີ່ນ້ອງ ປີ 2025 ເຮົານີ້ແຫຼະເນາະ ທີ່ວ່າເພິ່ນຈະຈັດງານຂຶ້ນທຸກໆປີ ແຕ່ລະບ້ານຕ້ອງມີພີ່ນ້ອງ ຖ້າບ້ານນີ້ບໍ່ມີກໍຕ້ອງມີອີກບ້ານໜຶ່ງ ແລະເຂົາຈະເຊີນແຂກຢູ່ບ້ານນີ້ໄປກິນໄປຮ່ວມມ່ວນຮ່ວມຊື່ນນຳກັນເນາະ. ເອົາ ພີ່ນ້ອງ EP ນີ້ກໍຊິມີປະມານນີ້ພີ່ນ້ອງເອີຍເນາະ ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນແຫຼະ ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍ. ໂອ້ຍ ໜາວ ເບິ່ງເສື້ອກໍຮູ້ ບັກໜາວໆເລີຍພີ່ນ້ອງ ທັງໜາວທັງຝົນ. ໄປກ່ອນພີ່ນ້ອງ.